ແຕ່ແມ່ຂ້ອຍບໍ່ໄດ້ຟັງ ແມ່ເຖົ້າກັບພີ່ນ້ອງ ຍ້ອນຄວາມມັກນີ້ແຫຼະພີ່ນ້ອງ ຄວາມມັກຄວາມຮັກນີ້ແຫຼະເນາະ ເຮັດຈັ່ງໃດຊະ. ຮູ້ຢູ່ວ່າລາວເປັນຄົນບໍ່ດີ ຍັງຢາກເອົາ. ເຈົ້າກໍບອກແລ້ວ ມີແຕ່ວ່າ ມີແຕ່ເຈົ້າຕັດປຸດໆແລ້ວວ່າ ຄັນເຈົ້າເອົາ ເຈົ້າກໍບໍ່ສາມາດຢູ່ນຳເຮົາໄດ້ ວ່າຊີ້ເດີ. ບໍ່ ຖາມວ່າເຮົາແພງບໍ່ແມ່ ເຮົາແພງ ວ່າຊີ້ເດີ. ນ້ອງເພິ່ນນະເຂົ້າໃຈຄວາມໝາຍວ່າ ຢາກໃຫ້ແມ່ຢູ່ ແຕ່ບໍ່ຢາກໃຫ້ແມ່ຕ້ອງຢູ່ຫັ້ນ ອີ່ຕົນເນາະ. ທຳຄວາມສະອາດແລ້ວຮຽບຮ້ອຍບັດນີ້ເນາະພີ່ນ້ອງເອີຍ. ຕົວນີ້ມັນບໍ່ອອກບໍ່ນີ້ ຫຼືແນວໃດນີ້ເນາະ? ເອົາ ມີແຕ່ມື້ອື່ນກະກຽມເນາະພີ່ນ້ອງເອີຍ. ຄືຕັດແລ້ວຕົ້ນກ້ວຍນີ້ ມັນລົ້ມບໍ່? ຕົ້ນກ້ວຍໃນນີ້ເນາະ ວ່າຕັດ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະພີ່ນ້ອງເອີຍ. ໄມ້ມາສົ່ງເຮືອນນ້ອງລຽງບໍ່ນີ້ເນາະ? ໄມ້ມາແລ້ວບໍ່ ຫຼືຈັ່ງໃດນີ້? ເຮືອນນ້ອງລຽງ ໄມ້ເຮືອນນ້ອງລຽງມາແລ້ວບໍ່ເອື້ອຍ? ຍັງບໍ່? ຍັງບໍ່ທັນມາເນາະ. ບໍ່ແມ່ນບໍ່ມື້ກີ້ນີ້? ບໍ່ແມ່ນແລ່ນກາຍແລ້ວບໍ່? ເຮັດຫຍັງເຮີ້ຍ? ຮະ? ມາແຕ່ອາບນ້ຳບໍ່? ຫື? ເບິ່ງໃນຄລິບລຸງເຮີມ ຄືຈັ່ງວ່າພໍ່ ແລະ ພໍ່ມາຫາບໍ່? ຮະ? ເບິ່ງ ທາງອ້າຍລາວມາບໍ່? ໂດຍ. ລາວວ່າ ລາວວ່າແນວໃດ? ລາວມາຄືນດີ. ລາວຢາກມາຄືນດີ. ແຕ່ທາງເຈົ້າວ່າແນວໃດບັດນີ້? ບໍ່ເອົາເນາະ. ໂດຍ. ຢາກກິນນົມ. ຢາກກິນນົມນະ. ໂອ້ຍເນາະ. ເອົາ ໂອເຄຊະ. ເອົາ ພີ່ນ້ອງ ມາພີ້ ມາພີ້ ເຈດີ. ໄດ້ຄົບເບິດແລ້ວບໍ່? ເຂົ້າຂອງເຄື່ອງໃຊ້. ສີນີ້ໂຕມັນເຫຼືອຄືບໍ່ເກັບໄວ້? ສີໂຕມັນເຫຼືອຄືບໍ່ເກັບໄວ້? ເກັບໄວ້ຢູ່ເຮືອນໄອ້ກະຕູກເຈົ້າພຸ້ນ. ອັນນີ້ກໍເອົາ ອັນນີ້ກໍເອົາໄປແຊ່ໄວ້ ເອົາໄວ້ໃສ່ນ້ຳໃສ່ຫຍັງ ແຊ່ໄວ້. ມັນຊິອອກຕິບ່າວ? ອອກ. ມັນອອກເນາະ. ເປັນຫຍັງມັນຊິບໍ່ອອກ? ບໍ່ ເອົາໄປແຊ່ນ້ຳໄວ້ກໍໄດ້ ດຽວມັນກໍອອກເອງດອກ. ແລ້ວເຮົາກໍຈັ່ງຂູດເອົາ ເອົາເລັບມືຂູດ ລະວັງມັນຕຳມືເດ້. ບໍ່ມີເລັບມື. ເອົາອອກເບິດແລ້ວບໍ່? ອອກເບິດແລ້ວ. ມີແຕ່ມື. ສະບາຍດີເດີ. ໂອ້ ສະບາຍດີເດີ. ນີ້ ຕົວນີ້ເອົາໄປໄວ້ຢູ່ເຮືອນ ເກາະເຮືອນອັນນັ້ນເຈົ້າພຸ້ນ ກະຕູກເຈົ້າພຸ້ນ. ໂດຍ. ໃຊ່ ປູແລ້ວບໍ່ນີ້ນະ? ປູແລ້ວ. ໄປ ໄປ ຂຶ້ນເບິ່ງດູ. ໂອ້ ລ້າງຮຽບຮ້ອຍເນາະ. ໂດຍ. ເບິດພໍດີເນາະ. ໂດຍ. ໂອ້ ສະອາດຫູສະອາດຕາດີເນາະພີ່ນ້ອງເອີຍ ງາມໆ. ໄດ້ຄົບເບິດແລ້ວບໍ່ ເຄື່ອງຂຶ້ນເຮືອນຂຶ້ນຊານ? ຮະ? ແມ່ນຫຍັງ? ເຄື່ອງຂຶ້ນເຮືອນຂຶ້ນຊານໄດ້ຄົບເບິດແລ້ວບໍ່? ຂອງກິນບໍ່? ແມ່ນ ຂອງກິນ ແລ້ວກະໝາກມົງໝາກໄມ້. ຍັງ. ຍັງບໍ່ມີ. ໂດຍ. ເອົາ ຊິເອົາຫຍັງໃຫ້ເພິ່ນກິນ? ບໍ່ຮູ້. ບໍ່ຮູ້. ເອີ ອາຈານລາວວ່າຊື້ລາບແຫຼະ. ຮະ? ອາຈານລາວວ່າຊິຊື້ລາບ. ມາຢູ່ ມາຢູ່ຝັ່ງນີ້. ເອີ ອາຈານລາວວ່າຊິຊື້ລາບ. ໂດຍ. ອໍ ສະແດງວ່າງົບທາງອາຈານລາວມີເນາະ. ໂດຍ. ແຕ່ວ່າເຈົ້າເດ້ ໄອ້ໄກ່ພາຂອກພາຂວັນນະ ຊື້ມາຕຽມໄວ້ແລ້ວບໍ່? ຍັງ ມື້ອື່ນກ່ອນ ເບິ່ງ ມື້ອື່ນເນາະ. ມື້ອື່ນກ່ອນ ໂດຍ. ຊື້ເອົາໂຕທີ່ເພິ່ນຄົວແລ້ວເດ້. ອັນຫຍັງຄົວ? ໄກ່. ໄກ່ເຂົາຄົວແລ້ວ? ແມ່ນ. ອ້າວ ບໍ່ມີບໍ່? ມັນຊິໄດ້ບໍ່? ເອົ້າ ຈະໄປຊື້ຢູ່ຫວຽດເດ້. ເຂົາຄົວແລ້ວ. ແມ່ນ. ເຂົາເຮັດກິນແລ້ວ. ແມ່ນ ເຂົາດົກຖອນຂົນຖອນຫຍັງແລ້ວ ແລ້ວອັນນີ້ ນະ. ມີບໍ່? ຍັງບໍ່ໄດ້ແບບນັ້ນ. ບໍ່ມີບໍ່? ບໍ່ກັນ. ຢ່າວ່າ ຢ່າວ່າມີ. ໃຜນະ? ນ້າບ່າວ. ນ້າບ່າວເຈົ້າບໍ່? ເພິ່ນເຊົາແລ້ວບໍ່? ຈັກລາວເອົາຫຍັງຢູ່ໃນຖົງຂອງກິນອີ່ຫຍັງ ຄືອັນນັ້ນ. ຢ້ານລາວເອົາອັນນັ້ນເຂົ້າມາ. ເອົາເຂົ້າມາ. ໂດຍ ໃຫ້ມາກິນ. ຫາໄດ້ແລ້ວບໍ່ ໝາກພ້າວໝາກກ້ວຍ ໄດ້ແລ້ວບໍ່? ໝາກກ້ວຍນະມື້ອື່ນ ແຕ່ໝາກພ້າວນີ້ແຫຼະມັນຍາກ. ໝາກພ້າວບໍ່ມີ. ໂດຍ. ຢູ່ບ້ານໃດມີຫະ? ບ້ານກະດັບ. ບ້ານກະດັບມີບໍ່? ເຂົ້າໄປຊື້ເອົາ. ບໍ່ມີເງິນ. ບໍ່ມີເງິນ. ເຈົ້າຢູ່ວ່າບໍ່ມີເງິນໄດ໋ ເຈົ້າບອກລະວ່າວານນີ້ວ່າເຫຼືອຢູ່ລ້ານປາຍພຸ້ນ. ໂອ້ຍ ເຫຼືອເງິນຢູ່ 9 ແສນພຸ້ນ. ໂອ້ຍ ຊື້ເບິດຈັກແສນໜຶ່ງ? ເຮົາຫຍິບຊີ້ນກັບລ້ຽງແດ່ ລ້ຽງ 50 ຂ້ອຍແດ່ ເຮົາຫຍິບໃຫ້ລ້ຽງແດ່. ເຈົ້າຫຍິບໃຫ້ລ້ຽງນຳ? ເອົ້າ ລ້ຽງມື້ນັ້ນກໍຄືວ່າໄດ້ນຳກັນບໍ່ແມ່ນບໍ່? ກໍໄດ້ນຳກັນ ແຕ່ລາວບໍ່ໄດ້ຫຍິບຊີ້ນ ລາວຫາກຫຍິບມື້ນີ້. ອ້າວ ເຈົ້າຄືວ່າຫຍິບໃຫ້ລາວນຳຊະ? ກໍຫຍິບ. ເຈົ້າຈ່າຍໃຫ້ລາວນຳ? ອ້າວ ຄືຈັ່ງບໍ່ຈ່າຍ ຄືຈັ່ງບໍ່ໃຫ້ລາວຈ່າຍເອງ? ລາວກໍບໍ່ມີເງິນຄືກັນ. ບໍ່ມີຈັ່ງໃດ ມອບພ້ອມດຽວກັນບໍ່ແມ່ນບໍ່ມື້ນັ້ນ? ລາວເອົາໄປໃສເບິດຊະ? ໝົດແລ້ວ. ເອີຍ ມີແຕ່ເບິດ. ເປັນໄປໄດ້ບໍ່? ລ້ຽງ ລາວເອົາໄປຊື້ຫຍັງ ເຈົ້າຄືບໍ່ຖາມລາວ? ບໍ່ຮູ້ ມີແຕ່ລາວຊື້ຊີ້ນກັບໂສ້ງຜືນໜຶ່ງ ໂສ້ງນະ 180,000. ເອີ ແຕ່ຂ້ອຍກໍຊື້ຢູ່ ໂສ້ງຜືນໜຶ່ງ. ເຈົ້າຄືບໍ່ບອກລາວ? ເອົ້າ ຂ້ອຍແຮ່ງຊິຂຶ້ນເຮືອນ ຂ້ອຍແຮ່ງບໍ່ມີເງິນ ວ່າຊີ້ ຂ້ອຍຊິຊື້ແນວຢູ່ແນວກິນ. ແລ້ວວ່າຖ້າມື້ໃດມີເງິນ ເຮົາກໍໃຫ້ ບາງເທື່ອລາວມີເງິນ ບາງເທື່ອລາວກໍໃຫ້ຄືກັນ. ມື້ນັ້ນນະ ຕອນບ່າວເພິ່ງມອບໃຫ້ນະ ຂ້ອຍໃຫ້ລາວ 200,000. ໃຜມອບໃຫ້? ຕອນນັ້ນເດ້ ບ່າວເພິ່ງໄດ້ມອບໃຫ້. ບ່າວເພິ່ງມອບໃຫ້ ເຈົ້າໃຫ້ລາວ 200,000. ໂດຍ ແລ້ວແມ່ເຖົ້າ ເຖົ້າຜູ້ລະແສນ. ເອີ ບັດອັນເຂົາມອບໃຫ້ລາວ ແລ້ວລາວໃຫ້ເຈົ້າຢູ່ບໍ່? ລາວເອົາໃຫ້ເຈົ້າຢູ່ບໍ່? ບໍ່ ເອົາໃຫ້ຢູ່ບໍ່? ກໍດີແລ້ວເນາະ ຍາມເຈົ້າມີເຈົ້າກໍແບ່ງເພິ່ນ ຍາມເພິ່ນມີເພິ່ນກໍແບ່ງເຈົ້າ ກໍດີແລ້ວລະ. ໂດຍ. ດີແລ້ວ ດີແລ້ວ. ຄືຈັ່ງວ່າປ່ຽນຫ້ອງໃໝ່ບໍ່? ເປັນແນວໃດຄືຈັ່ງວ່າປ່ຽນ? ບໍ່ຮູ້. ຮະ? ເວົ້າໄປກ່ອນ ເປັນຈັ່ງໃດ? ເອົາ ເອົາ ດີແລ້ວລະເນາະ. ເຈົ້າຂອງເປັນໜີ້ເຂົາກໍຈ່າຍເຂົາແຫຼະເວີຍ. ເອົ້າ ເຈົ້າເປັນໜີ້ລາວບໍ່? ເຮົາບໍ່ໄດ້ຕິດໜີ້ລາວ. ເອົ້າ ເຮົາຕິດໜີ້ລາວແຕ່ 60. ເອົາ ເປັນໜີ້ 60 ເຈົ້າຈ່າຍລາວໄດ້ 50 ກະເຈົ້າຍັງຄ້າງລາວຢູ່ 10 ພັນ. ແມ່ນແລ້ວ ແຕ່ເຮົາລ້ຽງລາວຕ່ຳ ຈ່າຍບໍ່ຫຼາຍ. ຫຍິບແລ້ວລະບໍ່ສິ້ນນະ? ຫຍິບແລ້ວແລ້ວ ແລ້ວແລ້ວເນາະ. ກໍໄປເອົາມື້ກີ້ນີ້ ມື້ອື່ນບໍ່ໄປເອົາ? ໄປເອົາແລ້ວ ໄປເອົາມາແລ້ວ. ໂອ້ ຂ້ອຍຕົກໃຈ ສິ້ນຂ້ອຍຄືຂີ້ຮ້າຍ ກວ່າສິ້ນສີ ຂີ້ຮ້າຍບໍ່? ແຕ່ຊຸດສີແດງນະ ຂ້ອຍຈົນບໍ່ກ້າໃສ່. ເຈົ້າກໍໃສ່ໂຕຂຽວຫັ້ນ. ຊຸດອັນນັ້ນເດ້ ເສື້ອເດ້. ເອີ ແນວໃດກໍຢ່າມັນດອກ ໃສ່ແລ້ວແລ້ວກໍແລ້ວ. ໂຕຊິຫາງາມຫຍັງ ຄົນງາມໃສ່ຫຍັງກໍງາມ ຄືລະວ່າບອກຫັ້ນແຫຼະ. ບໍ່ ບໍ່ບຸນເວົ້າຂ້ອຍນະ ຄົນເຕ້ຍ ຄົນຂີ້ລ້າຍ ໂຕໃສ່ຫຍັງກໍບໍ່ງາມ ແລ້ວບໍ່ແມ່ນວ່າສິ້ນບໍ່ງາມ ຄົນບໍ່ງາມ. ຄົນບໍ່ງາມບໍ່? ກະແທ້ ໃສ່ຫຍັງກໍງາມຄືເກົ່າແຫຼະ ຄັນຄົນງາມ. ບໍ່ ແທ້ເຮົາບໍ່ງາມ ເຕ້ຍ. ເຕ້ຍນີ້ໃສ ບໍ່ເຕ້ຍລະ ເຕ້ຍ. ຍັງຊິໃຫຍ່ຢູ່ເດ້ ໂຕ 12 ປີເນາະ ກໍຊ່ຳນີ້ແລ້ວ. 12 15 ປີ 16 ປີກໍຖ້ວມລະບ່າວແລ້ວນີ້. ບ່າວຕົດຕິ? ບ້າຕິ. ບໍ່ໄດ້ ບໍ່ໄດ້. ໃຜຕົດ? ໂອ້ຍ ເວົ້າໄປເລື້ອຍໆ ບາດນີ້ ມັນເປັນແນວໃດ? ວ່າຕົດ. ໃຜຕົດ? ຕົດຕອນໃດ? ເມື່ອກີ້ນີ້. ໂອ້ຍ ໃສ່ຮ້າຍລະບ່າວ ລະບ່າວຍັງບໍ່ໄດ້ເຮັດຫຍັງເລີຍ. ບໍ່ແມ່ນເຈົ້າຂອງບໍ່? ບໍ່. ເດ້ ເຈົ້າຂອງ ສາບານເລີຍນະວ່າ. ມັນເປັນແນວໃດ ມັນເໝັນບໍ່? ບໍ່ແມ່ນລະບ່າວແນ່ນອນ. ບໍ່ແມ່ນ. ສາບານໄດ້. ສາບານໄດ້ນີ້ບໍ່? ໂອ້ໂຫ ລະບ່າວເອົາຂຶ້ນບໍ່ໄດ້ແນວນີ້. ສາບານບໍ່ໄດ້ຕົດກີ້ນີ້. ບໍ່ແມ່ນເຈົ້າຊິໄປຕົດ. ບໍ່ຕິ ບໍ່ໄດ້. ຂ້ອຍວ່າຂີ້ຕົດນະບ່າວ ນະບ່າວຈະເວົ້າຂ້ອຍອີກ. ເຈົ້າເປັນຄົນທ້ວງ ເຈົ້າແຫຼະຕົດ. ອ້າວ ຂ້ອຍໄດ້ຍິນເດ້ນະບ່າວເດ້. ໄດ້ຍິນເປັນສຽງແນວໃດ? ບໍ່ຮູ້. ຂ້ອຍໄດ້ຍິນເໝັນຊື່ ໆ. ໂອ້ຍ ລະບ່າວບໍ່ໄດ້ຕົດ. ບ້າ ເຈົ້າຫັ້ນຕົດ. ແທ້ບໍ່? ສາບານໄດ້ ບໍ່ໄດ້ຕົດ. ແທ້. ສາບານຟ້າຜ່າເດ້. ເຈົ້າກ້າສາບານບໍ່? ກ້າ ສາບານ. ບໍ່ ເຈົ້າບໍ່ໄດ້ຕົດບໍ່ກີ້ນີ້? ໂອເຄ ສະແດງວ່າມັນເໝັນມາຈາກທາງອື່ນ. ອ້າວ ມີໃຜຢູ່ທາງລຸ່ມເໝັນທາງອື່ນນະ ເນາະ. ໄປຢືນໝ່ອງໃໝ່ ໄປຢືນໝ່ອງເກົ່າເບິ່ງດູ ເໝັນບໍ່? ບໍ່ຕິ. ໄດ້ໆ ບໍ່ໄດ້ເໝັນຕິ. ເມື່ອກີ້ນີ້ຂ້ອຍໄດ້ຍິນເໝັນແທ້ນະບ່າວ. ນະບ່າວບໍ່ໄດ້ຕົດ. ເຈົ້າຂອງຕົດ. ບໍ່ຕິ. ບໍ່ແມ່ນຍົກຂີ້ແຮ່ເຈົ້າຂອງມາລົມບໍ່? ບໍ່ ໂອ້ ມີຂີ້ແຮ່ລະບ່າວ. ເຈົ້າເອົາຫ້ອງນີ້ບໍ່ບັດນີ້ນະ? ເອົາຫ້ອງນັ້ນ ເອົາຫ້ອງຄືເກົ່ານະ. ອ້າວ ໃຊ່ວ່າເອົາ ໂອ້ ໃຊ່ເອົາເຂົ້າແລ້ວບໍ່ ເຄື່ອງຂອງ ເອົາຂຶ້ນມາໄວ້ແລ້ວບໍ່? ໂດຍ. ໃຊ່ເບິ່ງ. ໂອ້ ຄັກໆໆໆ ພີ່ນ້ອງເອີຍ. ໂອ້ ໂອ້ ສະກຸດຊີ້ອີກເນາະ ທີ່ນອນກະງາມໆໆ ພີ່ນ້ອງ. ງາມບໍ່? ງາມໆ. ນອນຢ່າງບັກຄັກບາດ. ງາມແລ້ວ ງາມແລ້ວ. ປິດໄວ້ ປິດໄວ້. ອັດໄປໂລດນະ ບໍ່ໄດ້ລ້າງ. ລະວ່າຊິລັກເມືອປູຢູ່ເຮືອນລະບ່າວແລ້ວນີ້ ແຮງບໍ່ມີທີ່ນອນ ນອນຢູ່ນີ້ ບໍ່ມີທີ່ນອນປູ. ຂ້ອຍເຫັນລະບ່າວບໍ່ມີແທ້. ບໍ່ມີ ເຈົ້າບໍ່ເຫັນ. ແຕ່ຂ້ອຍນີ້ ສັດນີ້ບໍ່ນອນນີ້ ນອນແບບນີ້ ຂ້ອຍແຮງ. ແມ່ນບໍ່? ຢູ່ເຮືອນນະ. ເບິ່ງຢູ່ເຮືອນ ຢູ່ເຮືອນນີ້ຂ້ອຍນອນນະ. ມີແຕ່ນັ້ນ ມີແຕ່ສັດ ບໍ່ແມ່ນແປນນະ ມີແຕ່ໄມ້ອັນນັ້ນນະ. ໜໍ່ໄມ້ ໄມ້ທີ່ເພິ່ນສັບຫັ້ນບໍ່? ຂ້ອຍໄດ້ກວ່ານະວ່າ. ອ້າວ ເຈົ້າມີແລ້ວເດ້ບັດນີ້. ບັດນີ້ແຫຼະມີ ດີໃຈເດ້. ດີໃຈບໍ່? ຊື້ກະແຈມາລັອກໄວ້ບັດນີ້. ຄືໄດ້ຍິນວ່າ ເອົາພີ້ ຄືໄດ້ຍິນວ່າທາງພໍ່ເຈົ້າມາບໍ່? ໂດຍ. ເປັນແນວໃດ ເພິ່ນມາ ເພິ່ນມາຫຍັງ? ລາວນະ ລາວມາແຕ່ມື້ນັ້ນແລ້ວ ລາວມາຂໍຄືນດີ. ມາຂໍຄືນດີ. ໂດຍ ມາຂໍຄືນດີກັບແມ່. ເພິ່ນມາຍາມມື້ເວັນຫຼືຍາມມື້ຄືນ? ຍາມມື້ຄືນ ມາສອງຄົນ. ເພິ່ນມາຈັກຄົນ? ສອງ. ມາກັບໃຜ? ບໍ່ຮູ້ ຢ້ານໝູ່ລາວ. ມາຂໍຄືນດີກັບແມ່ເຈົ້າ. ໂດຍ. ແຕ່ທາງແມ່ເຈົ້າວ່າແນວໃດ? ແມ່ຂ້ອຍບໍ່ຢາກຄືນດີ. ອ່ະ ນັ່ງ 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 ເຮົານັ່ງລົມກັນກໍໄດ້ ມາ. ແຕ່ລາວວ່າແນວໃດ? ລາວກໍເມືອ ລາວເວົ້າຫຼາຍເທື່ອແລ້ວ ແຕ່ລາວເວົ້າລາວຍັງມັກ. ໃຜບອກວ່າຍັງມັກ? ພໍ່ແຫຼະ ມັກຈະຈັ່ງໃດ ກໍຄືເກົ່າແຫຼະ ເວົ້າແບບນີ້ຕະຫຼອດຫຼາຍເທື່ອ ບໍ່ແມ່ນເທື່ອດຽວ. ແລ້ວແຕ່ວ່າທາງແມ່ເຈົ້ານະ ລາວບໍ່ມັກແລ້ວ ບໍ່ເອົາແລ້ວ. ໂດຍ. ທາງແມ່ເຈົ້າຢືນຢັນວ່າບໍ່ເອົາແລ້ວເນາະ. ໂດຍ. ສົມມຸດເນາະ ສົມມຸດເດີ ແຕ່ວ່າສົມມຸດຊື່ເດີນີ້ເດີ ສົມມຸດວ່າແມ່ເຈົ້າກັບໄປເອົາເດ້ຊະບັດ ເຈົ້າຊິເຮັດແນວໃດ? ຖ້າໄປເອົານະ ເຈົ້າຊິໃຫ້ຢູ່ເຮືອນຫຼັງນີ້ບໍ່? ຮະ? ເຈົ້າຊິໃຫ້ພໍ່ກັບແມ່ເຈົ້າຢູ່ບໍ່ເຮືອນຫຼັງນີ້? ບໍ່ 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 ບໍ່ໃຫ້ເອົາ. ສົມມຸດຫັ້ນນະ ສົມມຸດວ່າແມ່ເຈົ້າ ຈັ່ງໃດແມ່ເຈົ້າກໍເອົາ ເອົາຫັ້ນນະ ເຈົ້າຊິເຮັດແນວໃດ? ເຈົ້າຊິໃຫ້ ບໍ່ ເຈົ້າ ຄວາມໝາຍເຈົ້າຊິໃຫ້ແມ່ເຈົ້າຢູ່ບໍ່ເຮືອນຫຼັງນີ້ ພໍ່ ແລະພໍ່ກັບແມ່? ໃຫ້ແຕ່ແມ່. ໃຫ້ແຕ່ແມ່. ກໍຄືເກົ່າແຫຼະ ເພິ່ນ ພໍ່ເຈົ້າກໍມາຢູ່ ບັດອັນ ໃນເມື່ອແມ່ຢູ່ ພໍ່ກໍຕ້ອງຂຶ້ນມາຢູ່. ອ້າວ ຄັນ ໃຫ້ແຕ່ແມ່ ຖ້າແມ່ມັກຢູ່ເດ້. ຄັນມີແຕ່ເຈົ້າຕັດບັນຫາໃນນີ້ເດີ ລະວ່າຊິບອກເດີ ເພາະວ່າເຮືອນຫຼັງນີ້ສິດນະເປັນຂອງເຈົ້າເດີ ລະວ່າຊິບອກເດີ ຄັນວ່າເຈົ້າບໍ່ຢາກໃຫ້ແມ່ເຈົ້າເອົາກັບພໍ່ເຈົ້າແມ່ນບໍ່? ເຈົ້າກໍມີແຕ່ບອກວ່າ ຄັນເຈົ້າເອົາກັບພໍ່ ແມ່ນເຈົ້າບໍ່ໄດ້ຢູ່ເຮືອນຫຼັງນີ້ ເຈົ້າລົງໄປຢູ່ກະຕູບຄືເກົ່າເດີ ວ່າຊີ້ເດີ. ບໍ່ ຮະ? ອີ່ຕົນແມ່. ອີ່ຕົນ ແຕ່ວ່າເຈົ້າກໍຕ້ອງໃຈເດັດພໍ ເພາະຫຍັງ? ເພາະວ່າເພື່ອບໍ່ຢາກໃຫ້ແມ່ເຈົ້າກັບໄປ. ເອີ ເຂົ້າໃຈແລ້ວ. ເຈົ້າກໍຕ້ອງເວົ້າ. ໂດຍ. ແມ່ນບໍ່ລະ? ໂດຍ. ບໍ່ແມ່ນວ່າລະວ່າໃຫ້ເຈົ້າໄລ່ແມ່ລົງຢູ່ພຸ້ນໃດ໋. ບໍ່ ເຂົ້າໃຈຢູ່. ຄືຄວາມໝາຍວ່າ ໂດຍ. ຄັນເຈົ້າເອົານີ້ ຄືເຮົາກໍຢູ່ບໍ່ໄດ້ແມ່ ເຮົາບໍ່ຢາກໃຫ້ພໍ່ຂຶ້ນມາຢູ່ນີ້ ເຮົາບໍ່ມັກ ແມ່ນບໍ່ລະ? ໂດຍ ຖືກແລ້ວ. ເຈົ້າກໍຕ້ອງບອກວ່າ ເຈົ້າກໍຕ້ອງບອກແມ່ເຈົ້າວ່າ ໃນເມື່ອແມ່ມັກ ແມ່ຢາກຢູ່ກັບພໍ່ ແມ່ກໍຕ້ອງໄປຢູ່ກະຕູບຄືເກົ່າ. ເອົາເທື່ອໜຶ່ງເຮົາກິນເຂົ້າເດ້. ແລະອັນນັ້ນແຫຼະ ແລະອັນນັ້ນແຫຼະ ຫຼານລາວແນມມາພີ້ເດ້ ເຫັນບໍ່? ກິນເຂົ້ານີ້ຈັ່ງໜ້ອຍຕິອັນນີ້ ຈັ່ງໜ້ອຍຕິອັນນັ້ນ. ກັບແມ່ແດ່ ຫຼານລາວເດ້ ເຫັນບໍ່? ຂ້ອຍເມືອແຕ່ນັ້ນ ເມືອແຕ່ໃສ ເມືອແຕ່ສອນເດ້ ເມືອຈັກເມືອແຕ່ໃສ ເຫັນບໍ່? ໂດຍ. ມີຫຍັງກໍບອກ ເອີ ຂ້ອຍຈະເອົາໂຕະເຂົ້າ ຖິ້ມໝົດນະ ຖິ້ມເລີຍ. ອັນນັ້ນ ເກັ່ງເນາະ ຂ້ອຍຈະບໍ່ຖິ້ມໝົດ. ສອງສາມເທື່ອແລ້ວເພິ່ນ. ເອີ ເພິ່ນມາບໍ່? ຄັນສົມມຸດ ບໍ່ ເທື່ອໜຶ່ງບໍ່ ເທື່ອໜຶ່ງນັ້ນ ແຕ່ເທື່ອໜຶ່ງນະ ເຮົາກິນກັບຢູ່ນັ້ນ ລ້ຽງແດ່ກັບແມ່ຂ້ອຍຕ່າງຄົນ ຄືກັນ ແກງຖິ້ມເລີຍ. ແມ່ຂ້ອຍເມືອຊິສອນ ສອນກຶ້ງແດ່ ພາແດ່ ເອີ ຂ້ອຍເອົານ້ອງຕິ ເອີ ເອົານ້ອງເຮົາ ເຮົາໜຶ້ງເຂົ້າ ເຫັນ ໜຶ້ງເຂົ້າກັບຫຼານລາວເດ້ ຫຼານລາວເປັນສາວແຫຼະ ຊ້ຳສອງຄົນ ເອົາ ເຮົາເອົາເດ້ ເຮົາຢູ່ແຕ່ເຮືອນນະ ແຕ່ພໍ່ແລະ ພໍ່ແນະນະໄປສົ່ງຊື່ ບໍ່ ແຕ່ບໍ່ໄດ້ສອນ ແຕ່ດຽວແມ່ຂ້ອຍສອນ. ໂດຍ. ແຕ່ແມ່ຂ້ອຍຢ້ານເດ້ ເພາະນ້ຳນັ້ນມັນລຶກ ແຕ່ລາວບໍ່ໄດ້ສອນ ຢູ່ແຕ່ໃນລົດ. ກໍຄືລາວວ່າເວົ້າຫັ້ນແຫຼະ ທາງທີມງານເພິ່ນ ເຫັນບໍ່? ກິນ ທາງທີມງານເພິ່ນກໍໄດ້ບອກຢູ່ວ່າເຮືອນຫຼັງນີ້ເປັນສິດຂອງເຈົ້າ. ໂດຍ. ບອກເນາະ. ບັດນັ້ນນະ ຂ້ອຍຖິ້ມໝົດກະໂຕະນະ ແລະຜັກອີ່ຫຍັງຂ້ອຍຖິ້ມ ໃຜກໍບໍ່ໄດ້ກິນ. ໃຜກໍບໍ່ໄດ້ກິນນຳເລີຍບັດ ບໍ່ໄດ້ກິນ ຫຼານລາວກໍບໍ່ໄດ້ກິນ. ເອີ ແລ້ວໄປຕົ້ມໃໝ່ ໂດຍ ຕົ້ມໃໝ່ ຕົ້ມຜັກອີກ. ເພາະອັນນັ້ນເດ້ ອາຫານໝົດຂ້ອຍເດ້. ເຈົ້າກໍເຮັດໂຫດໂພດ ຢາກຮ້າຍເນາະ ຄວາມຢາກຮ້າຍ. ເພາະອັນນັ້ນນະ ຫິວເຂົ້າເດ້ ຢາກຮ້າຍ. ໜຶ້ງເຂົ້ານະ ເບິ່ງນີ້ ຈັ່ງໜ້ອຍລາວເວົ້າອັນນັ້ນເວົ້າອັນນີ້. ແລະ ແຕ່ວ່າຖາມທາງແມ່ເຈົ້າ ລາວກໍວ່າບໍ່ເອົາແລ້ວເນາະ. ແມ່ນ. ເພາະວ່າຄົນຜູ້ເກົ່າເນາະ ພີ່ນ້ອງເອີຍ ເອົາໄປກະ ກໍຄືອາດຈະຄືເກົ່າຫັ້ນນະ ເອົາມາແບບວ່າຮ້າຍກັນ ແບບວ່າທຸບເຮືອນງາມໆ ຈະເປັນຮູຈົ່ງໂປ່ງຈິງເປ່ງຢູ່ ບໍ່ໄດ້ເດ້ ໃຈດີເອີຍ. ຕອນນັ້ນລາວທຸບອີ່ຫຍັງນະ ຫຼືວ່າຕິບເຂົ້າລາວກໍຖິ້ມໝົດ. ກໍແມ່ນຢູ່ ກໍເຂົ້າໃຈຢູ່ວ່າເພິ່ນເປັນພໍ່ເນາະ. ໂດຍ. ກໍເຂົ້າໃຈຢູ່ຜູ້ເປັນພໍ່ ແຕ່ວ່າທາງ ບາງເທື່ອລາວຂໍເງິນຂ້ອຍກໍໃຫ້ ຖ້າມີ 20 ພັນ ຖ້າບໍ່ໃຫ້ນະ ວ່າຂ້ອຍຂີ້ຖີ່. ລາວກໍເວົ້າຫຼາຍຢ່າງ ແຕ່ຂ້ອຍບໍ່ເປັນຫຍັງ ເພາະຂ້ອຍບໍ່ມີເງິນເດ້ ບາງເທື່ອຂ້ອຍມີເງິນຕິດຢູ່ຖົງ 20 ພັນກໍໃຫ້. ກະຄືຮູ້ແຫຼະເນາະພີ່ນ້ອງເອີຍ ເຮົາເຮັດໃຫ້ເດັກນ້ອຍເພິ່ນເຫັນແຕ່ນ້ອຍເນາະ ຄົນເຮົາມັນກະມີປົມດ້ອຍ ຫຼືວ່າມີປົມດ້ອຍຢູ່ໃນໃຈນີ້ແຫຼະ ເດັກນ້ອຍພີ່ນ້ອງເອີຍ ວ່າພໍ່ ພໍ່ກັບແມ່ທ່ຽວແຕ່ຜິດກັນ ເຮັດໃຫ້ເດັກນ້ອຍເຫັນເດ້ ແລ້ວກະຄຶດຢ້ານເນາະ. ອ້າວ ບາງເທື່ອເຮົາໃຫ້ນ້ອງເຮົາ 10-20 ພັນ ລາວກໍເອົາ. ຈັກເອົາໄປຊື້ອີ່ຫຍັງ ໄປຊື້ອີ່ຫຍັງ. ບາງເທື່ອຂ້ອຍເອົາໃຫ້ແມ່ຂ້ອຍ ລາວກໍເອົາ. ແມ່ຂ້ອຍກໍບໍ່ໄດ້ເວົ້າຫຍັງວ່າ ສາມັນ ເອົາແບບນີ້ເທື່ອໜ້າຫາໃໝ່. ໂອ້ ແລ້ວຂ້ອຍຄືກັນ ເອົາ ພໍແບບນີ້ບໍ່ໃຫ້ ກະຈຳເປັນເນາະ ເພາະວ່າແມ່ເຮັດແນວໃດຊະແມ່? ແຕ່ລາວບາງເທື່ອກໍໃຫ້ຢູ່ ຈັກລາວໄປເຮັດຫຍັງ. ໂດຍ ບາງເທື່ອນະຊື້ຂອງກິນນະ ລາວກໍກິນຜູ້ດຽວ. ບາງເທື່ອເຮົາຊື້ລາວກໍກິນຄືກັນ ແຕ່ບາດລາວຊື້ເຮົາບໍ່ໄດ້ກິນ. ໂດຍ ອ້າວ ລາວເອົາດອກແຄມເຫັນບໍ່? ແຕ່ລາວນະ ຖ້າເອົານັ້ນນະ ແມ່ຂ້ອຍວ່າ ເອົານ້ອງ ຖ້າເຈົ້າຢາກໄປຫາ ແຕ່ລາວຢາກໄປຫາເອງເຫັນບໍ່? ໂດຍ ໄປຫາເລີຍ ແມ່ເຮົາໄປຫາ ໄປຫານະ ລາວໄປຫາຊື້ ລາວບໍ່ໄດ້ປອກ ແມ່ຂ້ອຍປອກໝົດຄືນນະ. ແລະແມ່ຂ້ອຍນັ້ນແນ່ ຖ້າລາວຂາຍນະ ລາວເອົາແຕ່ເງິນຜູ້ດຽວ ລາວເອົາເງິນຜູ້ດຽວ ແມ່ເຈົ້າບໍ່ໄດ້. ລາວຂາຍນະ ໄດ້ເປັນລ້ານຕິ ແລະລາວນະເອົາຜູ້ດຽວ ເງິນບໍ່ໄດ້ແບ່ງ ແຕ່ແມ່ຂ້ອຍປອກຊື່ໆ ແມ່ຂ້ອຍເວົ້າ. ຖ້າກິນເຂົ້ານະ ເອົາລາວເອົາກິນຢູ່ພຸ້ນ ຢູ່ເຮືອນຫຼານລາວພຸ້ນ ແຕ່ແມ່ຂ້ອຍບໍ່ໄດ້ກິນ ຖ້າຢູ່ພຸ້ນນະ ນ້ຳກໍບໍ່ໄດ້ອາບ ນ້ຳກໍບໍ່ໄດ້ກິນ. ໂອ້ ເພາະນັ້ນນະ ເນາະ ເພາະນັ້ນນະ ນ້ຳເຂົາເດ້ ແລະເພາະສະນັ້ນກະ ໃນເມື່ອເຮົາຫ່າງກັນໄດ້ແລ້ວກະໃຫ້ຫ່າງໄປເລີຍ ເຈົ້າກໍບອກແມ່ເຈົ້າຫັ້ນແຫຼະ ບໍ່ແມ່ນວ່າເຮົາບໍ່ຮັກບໍ່ແພງພໍ່ ແຕ່ວ່າເຮົາອີ່ໂຕນເຈົ້າວ່າຊີ້ເດີ. ເຈົ້າກໍບອກ ຖ້ານ້ຳນະ ເຈົ້າກໍບອກແມ່ ຂໍຢູ່ ຂໍຫຼາຍເທື່ອ ຢ້ານເຂົາຮ້າຍ ຂໍອາບກໍບໍ່ໄດ້ ເຂົາຂໍກິນໄດ້ພໍຢູ່ ກໍຂໍຫຼາຍເທື່ອ ກໍຢ້ານເຂົາຮ້າຍ ເພາະເຮົາບໍ່ມີເງິນຈ່າຍເຂົາເດ້. ຊິເມື່ອຍເພແດ່ ໂດຍ ຊັກເຄື່ອງຫຍັງກໍບໍ່ໄດ້ຊັກ ຢ້ານ ໂດຍ ເພາະນຳເຂົາ. ເອົາ ຈັ່ງໃດກໍມີແຕ່ວ່າເຈົ້າກໍບອກແມ່ເຈົ້ານຳແຫຼະ ເຮົາບໍ່ຢາກໃຫ້ເຈົ້າເອົາ ເຮົາອີ່ໂຕນເຈົ້າວ່າຊີ້ເດີ. ໂດຍ ເອົາມາກະເຈົ້າກໍບໍ່ມີຄວາມສຸກຄືເກົ່າວ່າຊີ້ເດີ. ເຈົ້າກໍບອກແມ່ເຈົ້ານຳຫັ້ນແຫຼະ ກໍຄືຮູ້ແຫຼະເນາະພີ່ນ້ອງເອີຍ. ກໍບອກ ກໍໄດ້ແຕ່ບອກຫັ້ນແຫຼະ ເພິ່ນຊິຟັງເຮົາບໍ່ກໍສຸດແຕ່ນຳເພິ່ນເນາະ. ແຕ່ກ່ອນກໍແມ່ເຖົ້າບອກແລ້ວວ່າລາວນະມີເມຍຫຼາຍຄົນ ພວກເມຍລາວນະ. ແຕ່ລາວບາງເທື່ອເມຍລາວ ລາວກໍຕີຕະຫຼອດ ບາງເທື່ອລາວໃສ່ຫົກໃສ່ນ້ຳມັນນະ. ແຕ່ຢ່າງນັ້ນລາວຕີນ ແຕ່ວ່າ ແຕ່ອັນນັ້ນ ແຕ່ພີ່ນ້ອງລາວກໍບອກຢູ່ວ່າຢ່າເອົາ ພີ່ນ້ອງລາວກໍຍັງບອກເດ້ວ່າລາວເປັນຄົນບໍ່ດີ. ອັນນັ້ນນະ ແຕ່ແມ່ຂ້ອຍບໍ່ໄດ້ຟັງ ແມ່ເຖົ້າກັບພີ່ນ້ອງ ຍ້ອນຄວາມມັກນີ້ແຫຼະພີ່ນ້ອງ ຄວາມມັກຄວາມຮັກນີ້ແຫຼະເນາະ ເຮັດຈັ່ງໃດຊະ. ຮູ້ຢູ່ວ່າລາວເປັນຄົນບໍ່ດີ ຍັງຢາກເອົາ. ເຈົ້າກໍບອກແລ້ວ ມີແຕ່ວ່າ ມີແຕ່ເຈົ້າຕັດປຸດໆແລ້ວວ່າຄັນເຈົ້າເອົາ ເຈົ້າກໍບໍ່ສາມາດຢູ່ນຳເຮົາໄດ້ ວ່າຊີ້ເດີ. ຖາມວ່າເຮົາແພງບໍ່ແມ່? ເຮົາແພງ ວ່າຊີ້ເດີ. ນ້ອງເພິ່ນນະເຂົ້າໃຈຄວາມໝາຍວ່າ ຢາກໃຫ້ແມ່ຢູ່ ແຕ່ບໍ່ຢາກໃຫ້ແມ່ລົງຢູ່ຫັ້ນ ອີ່ໂຕນເນາະ. ໂດຍ ກະຢູ່ໄດ້ເນາະ ຊິເປັນຫຍັງ ເພາະວ່າສິດຢູ່ນຳນ້ອງໃຈດີເພິ່ນ ເພິ່ນຊິໃຫ້ໃຜຢູ່ກໍສຸດແລ້ວແຕ່ເພິ່ນເນາະພີ່ນ້ອງ. ເພາະວ່າທາງຜູ້ໃຫຍ່ເພິ່ນກະເຮັດແລ້ວກະມອບເປັນຊື່ຂອງນ້ອງໃຈດີເພິ່ນພີ່ນ້ອງເອີຍ. ກະສຸດແຕ່ທາງນ້ອງເພິ່ນແຫຼະບາດນີ້ ຊິໃຫ້ໃຜຢູ່ໃຜໄປກະສຸດແລ້ວແຕ່ເຈົ້າເນາະ. ຢູ່ໃນຄຳເວົ້າຂອງເຈົ້າ ເຈົ້າຊິໃຫ້ໃຜຢູ່ໃຜໄປເຮືອນຫຼັງນີ້. ເອົາ ໂອເຄ ສະ ມີແຕ່ວ່າທາງລາວບ່າວກັບກ່ອນເດີບັດນີ້ເດີ. ໂດຍ ໂດຍ ມື້ອື່ນເຈີກັນໃໝ່ ມື້ຮືຂຶ້ນເຮືອນໃໝ່ເນາະ ສູ້ໆ ດຽວກໍໄດ້ນອນແຫຼະ ດີໃຈນຳເດີ. ໂດຍ ນະ ພີ່ນ້ອງເອີຍ ບາງເທື່ອເພິ່ນເຫັນເຮືອນງາມເຮືອນຫຍັງແລ້ວ ເພິ່ນກໍຢາກກັບມາຂໍຄືນດີເນາະ. ກັບມາກະຢ້ານມາອັນເຮັດໃຫ້ທໍລະມານລຳບາກໃຈລູກຄືເກົ່າເນາະ. ແຍກຍ້າຍກັນຢູ່ໃນນີ້ດີທີ່ສຸດແຫຼະພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງເອີຍ. ພົບເຈີກັນຄລິບໜ້າເນາະ. ສະບາຍດີເດີ ສະບາຍດີເດີ ໄປພີ່ນ້ອງເອີຍ.